ເລື່ອງ ເອັກໂກແລ້ວພີ່ນ້ອງເອີຍ ເຂົ້າໄປສ່ອງໄຟ ເປັນຕາຢ້ານກໍເປັນຕາຢ້ານ ແຕ່ໄດ້ໝ່ອງສ່ອງນະ. ບາດນີ້ແມ່ແກ້ວກໍມາພັກຜ່ອນກິນເຂົ້າໄດ້ບາດນີ້ ເຂົ້າເບິດກະໂຕ ເຂົ້າເບິດກະໂຕ ເປັນຕາຢ້ານອຸໂມງເພິ່ນຫັ້ນນະ. ອີ່ແມ່ລາວເກືອບເປັນລົມພີ່ນ້ອງເອີຍ ລາວວ່າເຈັບແຮງ ອັນສ່ອງອັນນັ້ນນະກໍໄດ້ ເຈັບຕອນສັກຢາ ສັກຢາ ເອົາຢາເຂົ້າ ເອົາຢາໃສ່ ເຂົາກໍບອກເຈັບເດີ ອົດເອົາເດີ ສີດເທົ່ານີ້ບໍ່ ສີດເຂົ້າໃສ່ແມ່ ສີດອັນນັ້ນ ສີດເຂົ້າໃນຫັ້ນກໍຍັງເຈັບເນາະ ແກ່ເຂົ້າໄປເຫັນບໍ່ ຕໍ່ນະ ມີດອກຢານະ ໃສ່ຢາແລ້ວ ໃສ່ຢາແລ້ວ ແລ້ວກໍຈັ່ງມາອັນນີ້ເນາະ ເອົາຫ້ອງແອເດ້ ອັນນີ້ແອທຸກໝ່ອງ ກິນເຂົ້າກໍຫ້ອງແອ ໝ່ອງໃຫ້ຄົນປ່ວຍ ຫຼືວ່າຍາດຄົນປ່ວຍນັ່ງກິນເຂົ້າໄດ້ ລະຫວ່າງລໍຜົນຕວດ ໄປຫ້ອງເຂົາດອກ ລະຫວ່າງນັ່ງຢູ່ຫັ້ນແຫຼະ ລໍ ນົກກິນຫັ້ນນະ ຮະ ນົກກິນຫັ້ນນະ ສັດກິນ ສັດກິນນະ ເຮີ້ຍ ເຂົາເຈົ້າຖວາຍເຮີ້ຍ ແມ່ນ ກະຢ່າງແຫຼະ ຖວາຍບໍ່ແຮງ ຄົນກິນ ເພິ່ນຖວາຍ ສາທຸ ຕິດກະເປົາມາ ຊື້ມາໄປຢູ່ເຊີຍ ເຂົ້າເຊເວັ່ນນະ ອັນນີ້ເຂົາເຈົ້າກໍບໍ່ໄວ້ ເອື້ອຍນ້ອຍລາວເວົ້າຢູ່ ລາວວ່າບໍ່ອຶດໝ່ອງຊື້ໝ່ອງກິນດອກ ລາວວ່າ ຕົງຂ້າມໄປແລ້ວຈະເປັນເຊເວັ່ນຫັ້ນນະ ຄັນຢາກໄດ້ກະດາດທິດຊູນະ ຫາຕົງຂ້າມກໍຊິແມ່ນຕົງຂ້າມໄປຫັ້ນແຫຼະ ຄົນຍ່າງຜ່ານໄດ້ລະບໍ່ເຮີ້ຍ ໄດ້ ເບິ່ງລົດເດີ ນີ້ພາໄປກະຕາກໍບໍ່ເຫັນຫຸງ ພາມາກໍດີ ໃສ່ແວ່ນໃຫ້ກໍຄືບາດນີ້ ໂອ້ ອາຍເດ້ ເຫັນຫຸງຢູ່ບໍ່ລະແວ່ນນະ ເຫັນຢູ່ ກິນເຂົ້າທຳໃຈໃຫ້ສະບາຍ ຍາຍ ແວ່ນຂະຫຍາຍໄວ້ຈ້ະ ຢູ່ລົດ ອັນນັ້ນຂະຫຍາຍ ທຳໃຈໃຫ້ສະບາຍ ກິນເຂົ້າມີເຫື່ອມີແຮງຊະກ່ອນ ອັນເຊເວັ່ນຂະຫຍາຍ ກິນໂລດ ເຫັດອັນນັ້ນນະ ເຫັດຫອມ ໄປກິນຫຍັງບໍ່ໄດ້ ຕີນກະຫຍັງເອີຍ ຂີ້ດິນກະໃຫຍ່ ໃສ່ແວ່ນຂະຫຍາຍໃຫຍ່ເບິດຊຸແນວຫັ້ນແຫຼະ ພໍດີຫົວສັກ ເຫັດຕົກຄຸມເລີຍ ແຊບຢູ່ບໍ່ແມ່ກິນເຂົ້າ? ໄວຟາຍເຂົ້າຢູທູບເລີຍ ເຮົາກິນແລ້ວແລ້ວ ເຮົາລົງມາກິນເດ້ ກິນໂລດເຈົ້ານະ ຂາຍເຂົ້າໃຫ້ມັນຊື້ເຂົ້າ ອັນໄປຂາຍ ເຮົາເບິ່ງຢູທູບບໍ່ໄດ້ບໍ່? ໄດ້ ຂ້ອຍຄືວ່າໃສ່ອັນນະ ເຮົາກໍມີຊິມນ້ອງເຮົາໃຫ້ນະ ໃສ່ໄວ້ ຂ້ອຍຢາກລົງຄລິບ ແພງບໍ່ນະ? ບໍ່ ເບິດນີ້ 80 ບາດ 85 ບາດ 25 ບາດ ອັນນີ້ກໍ ກິນເຂົ້າໃຫ້ມີແຮງ ແລ້ວເຂົາຊິເຮັດໃຫ້ເຂົາປູອີກ 60 ແກະງ່າຍກວ່າເຄື່ອງ ເອົານຳຂ້ອຍພີ້ ເອົາເຂົ້າເຄື່ອງຂ້ອຍພີ້ ຂອງເຈົ້າມັນແກະຍາກກໍບໍ່ແກະ ຂອງຂ້ອຍແກະງ່າຍຢູ່ນະ ໃຫ້ຍາຍພັກຜ່ອນກິນເຂົ້າຊະກ່ອນ ຈັ່ງລໍຟັງຜົນຕວດຕໍ່ ພີ່ນ້ອງເອີຍ ຊິເປັນແນວໃດ ດຽວມາລໍຟັງນຳກັນ ຊື້ມາແຕ່ບ້ານເຮົາ ວ່າຊິພໍ້ຫຍັງແດ່ ກວດແລ້ວກໍໄດ້ ນີ້ຊື້ຢູ່ບ້ານເຮົາບໍ່ ພໍ່ໃຫຍ່ ຣີວິວຫ້ອງໃຫ້ເບິ່ງກ່ອນພີ່ນ້ອງເອີຍ ເປັນຫ້ອງສ່ວນຕົວພີ່ນ້ອງ ຕອນນີ້ຜົນກວດກໍອອກມາແລ້ວ ແລ້ວກໍມານອນພັກຟື້ນ ບາດນີ້ມານອນພັກຜ່ອນກ່ອນແຫຼະ ເພາະວ່າອີ່ແມ່ລາວກິນເຂົ້າໄປຈານໜຶ່ງ ພາລາວໄປກິນເຂົ້າຫວ່າງຢານີ້ ກິນເຂົ້າໄປຈານໜຶ່ງກັບຕອນເຮົາລໍຜົນຕວດຫັ້ນເດ້ພີ່ນ້ອງ ກິນເຂົ້າໄປຈານໜຶ່ງກັບຕົ້ມຈືດ ກັບນ້ຳແດ່ ກິນລົງໄປລຽບຮ້ອຍ ໝໍກໍເລີຍວ່າກິນເຂົ້າແລ້ວບໍ່ ກິນແລ້ວວ່າ ກິນແລ້ວກໍຕ້ອງໄດ້ລໍ ບາດນີ້ຜູ້ໃດໄດ້ມານອນໃສ່ສະໂລມກ່ອນ ນັບໄປບາດນີ້ຈັກຊົ່ວໂມງບຸ ເພິ່ນຊິພາໄປຜ່າ ປະມານ 5 ໂມງ ນັບໄປຕັ້ງແຕ່ ເຮົາກິນເຂົ້າຕອນ 9 ໂມງ ນັບໄປຈົນຮອດ 5 ໂມງແລງ 5 ໂມງ 6 ໂມງແລງພຸ້ນແຫຼະ ຈັ່ງຊິໄດ້ຜ່າ ພີ່ນ້ອງເອີຍ. ຜົນຕວດອອກມາແລ້ວກໍເປັນໜິ້ວທໍ່ນ້ຳບີຄືເກົ່າ ພີ່ນ້ອງເອີຍ ຄືກັນກັບເຮົາໄປເອັກຢູ່ຄລີນິກໝໍສຸເທບຫັ້ນແຫຼະ. ສາວສຸພານີກໍພາແມ່ມາ ເຂົ້າມາໂຮງໝໍຢູ່ມຸກດາຫານ. ໂຮງໝໍມຸກອິນເຕີ ກໍຈະເປັນຫ້ອງພິເສດແດ່ ຢູ່ຫ້ອງພິເສດ ຍາຍລາວກໍນອນພັກຜ່ອນ ໃສ່ສະໂລມຖ້າ ໃຫ້ເຂົ້າຍ່ອຍຊະກ່ອນ ໃຫ້ຍາຍກ່ອນ. ເປັນຍັງໄງຄະຄຸນແມ່ ເມື່ອຍບໍ່? ບໍ່ເມື່ອຍປານໃດ ສູ້ໆເນາະແມ່ເນາະ ດຽວກໍຫາຍ ດຽວກໍເຊົາ ສູ້ໆ ຕອນ 5 ໂມງຈັ່ງເຂົ້າຜ່າຕັດ ພີ່ນ້ອງເອີຍ ສູ້ໆ. ຮະ? ຫົວກະສາໄວ້ ຫົວກະສາລຽບຮ້ອຍ ຍາຍວ່າ ທຳຄວາມສະອາດລຽບຮ້ອຍ ເພິ່ນວ່າ ຜົມກະບໍ່ໄດ້ໜຽວ ບໍ່ໄດ້ໜະ ຢ້ານມັນເຖິງຫຼາຍມື້ຫຼາຍເວັນ. ຈະເປັນຜ່າຕັດເປີດ ຜ່າຕັດແຜໃຫຍ່ເປີດ ເຮົາກະສາຄືກັນແມ່ ຜົມ ສາໄວ້ແລ້ວ 7 ມື້ ຊິມີເບິດ ເພິ່ນໃຫ້ນັ້ນ ເພິ່ນໃຫ້ເອີຍ ຊິຢ້ານສາມາແຕ່ເຮືອນ ຢ້ານບໍ່ມີແນວສາ ຢ້ານຍາກໝ່ອງສາຜົມ ມາໂລດ ຜ້າພົງຜ້າແພເພິ່ນກະມີໃຫ້ ຢາສະຜົມສາຫົວ ຖ້ວຍບ່ວງຈອງ ຊາມກະຕິກນ້ຳຮ້ອນ ພີ່ນ້ອງເອີຍ ຕູ້ຢອກຕູ້ເຢັນ ມີຄົບ ໂທລະທັດມີເບິ່ງເດ້ ແປງສີຟັນກະມີ ເອງຊື້ໃໝ່ກະມີ ຄັນມັນບໍ່ຄົບກະບໍ່ຍາກຊື້ ຢາສີຟັນກະຊື້ ນາງບີເພິ່ນກະຕຽມນອນແລ້ວພຸ້ນ ລົດລະຊ່ອງ ຜ້າຫົ່ມກະມີ ໝອນກະມີ ພັດລົມກະມີ ໃຜບໍ່ຢາກເປີດແອກະໄດ້. ອັນນີ້ຈະເປັນຫ້ອງພິເສດ ພີ່ນ້ອງເອີຍ ສະບາຍ ມີຕູ້ເສື້ອຜ້າ ຄຸນແມ່ກະເກັບເຂົ້າເກົ່າເຂົ້າຕູ້ໄວ້ ສຳບາຍຢູ່. ຊິຍາກນຳແຕ່ວ່າຄ່າໃຊ້ຈ່າຍແດ່ ແຕ່ວ່າໝ່ອງນີ້ເພິ່ນກະຊິລຽບຮ້ອຍເບິດນະ ໝ່ອງຢູ່ໝ່ອງເຊົາ. ແລ່ນນຳຄົນ ຍາຍແລ່ນໄປແລ່ນມາ ເຈັບເບິດໝົດລູກ. ບໍ່ເຄີຍສຳບາຍ ມີແຕ່ຫິວນອນເຮົານະ. ອຸກນຳແຕ່ເຈົ້າຂອງເຈັບປີກມົດລູກນີ້ແຫຼະ. ອີ່ແມ່ວ່າໃຫ້ໄປ ອີ່ແມ່ວ່າເຂົາໄປເອັກເລີຍ ບໍ່ເອັກໄດ້ວ່າ ໂຮມເງິນໄວ້ໃຫ້ອີ່ແມ່ກ່ອນ ຢ້ານມັນບໍ່ພໍຄ່າໃຊ້ຈ່າຍໃນຄ່າຮັກສາ ຄ່າພະຍາບານ ຄ່າຢົມຄ່າຢາເດ້. ເພາະວ່າໝໍເພິ່ນກໍໃຫ້ ຫຼັງຈາກທີ່ເຮົາຜ່າມາແລ້ວ ກໍໃຫ້ພັກຟື້ນຢູ່ 7 ມື້ ພີ່ນ້ອງເອີຍ 7 ວັນຈັ່ງຊິໄດ້ກັບບ້ານ. 7 ມື້ເພິ່ນຂຽນໃນຫັ້ນນະ. 7 ມື້ເພິ່ນຂຽນໃນຫັ້ນນະ ໃນລາຄານັ້ນແຫຼະ. 7 ມື້ແລ້ວ ມັນກໍໄດ້ພໍໄດ້ປູປິ່ນປົວໄປນຳເດີເຮີ້ຍ. 7 ມື້ນະພໍດີແຫຼະ ແບບບາດແຜເຮົາເຊົາ ພໍດີແລ່ນໄດ້. ພໍດີຫັນຍ່າງເມືອໄດ້ສະບາຍ ລົງຖອກລົງທ່າເດ້ ເຮົາເມືອເຮົາບັດລົງທ່າຂຶ້ນທ່າອີກ. 7 ມື້ເດ້. ຜູ້ຝັນກະຝັນດຳຄິ້ວແຫຼະ. ຜູ້ໃດ? ລາວຝັນກໍເປັນ. ຜູ້ໃດ? ໃຫຍ່ອັນນັ້ນແຫຼະ ໃຫຍ່ກ້ານະ ຝັນວ່າທາງເຮືອນ. ໂອ້ຍ ໃຫຍ່ກ້ານ ໃຫຍ່ກ້ານ ເພິ່ນວ່າເອງນະບໍ່ຢາກສອນເດ້ ເພິ່ນນະ ຝັນວ່າທາງເຮືອນຕົວຫຼຸດ ເພິ່ນວ່າ ກູກໍເຈັບມັນນັ້ນນີ້. ວ່າກໍໄປເບິ່ງໝໍເບິ່ງແມ່ ກ່ຽວກັບແນວນີ້ແລ້ວລະນາງເຈັບປວດ. ເຈັບປວດກໍງອດແງດນີ້ແຫຼະ ເຈັບຂາເຈັບແຂ້ງ ຄັນບໍ່ຜ່າອອກກໍໄດ້ ເປັນໜິ້ວທໍ່ນ້ຳບີ. ແອວເອີເຈັບປວດ ກໍເຈັບ ເອົາອອກບໍ່ໄດ້ ເອົາອອກກໍບໍ່ໄດ້ ພີ່ນ້ອງເອີຍ. ມືຕີນກໍສັ່ນ ແຕ່ນີ້ຍັງສັ່ນທົດໆໆຢູ່ ຈັກຊິເຮັດແນວໃດ. ຄັນບໍ່ເອົາອອກກໍເຈັບຄືເກົ່າ ມີແຕ່ເອົາອອກຫັ້ນແຫຼະ. ເອົາອອກແລ້ວພັກຟື້ນໃຫ້ບາດໃຫ້ແຜເຮົາມັນໄຄແດ່ ແລ້ວມັນກໍເຊົາເຈັບ. ອັນນີ້ ຄົມມັນໃຫຍ່ເດ້ ມັນໃຫຍ່ເດ້ ມັນກໍຕຶງ ຕຶງ ຕຶງ ໝໍວ່າມັນເຮັດໃຫ້ທໍ່ເຮົານະ ມັນກໍຕຶງອອກໄປອີກເດ້. ມັນກໍເຈັບ ອັນນີ້ນະ ຈຳເປັນຕ້ອງໄດ້ຜ່າອອກ. ກໍລະນີຊິດູດຊິຫຍັງກໍຍາກຢູ່ຫັ້ນແຫຼະ ກໍເລືອກຜ່າເອົາ. ຮະ? ບອກວ່າແນວໃດ? ເຄຍໝໍໃຫຍ່ມາແລ້ວບັດນີ້. ໝໍຜ່າຫັ້ນແຫຼະ ວ່າຊິມາໂລດບໍ? ກໍເລີຍເລື່ອນເວລາໄປ. ແຕ່ກີ້ເພິ່ນກໍຊິຕຽມມາແຫຼະ ວ່າເຮົາບໍ່ກິນເຂົ້າ ຢ່າຟ້າວກິນເຂົ້າເດີ ເພິ່ນບອກວ່າກິນໄປແລ້ວເດ້ວ່າ. ກໍເລີຍໄດ້ນັບຊົ່ວໂມງໃໝ່ບາດນີ້. ກິນເຂົ້າໜຽວຈັ່ງຊິບໍ່ຍ່ອຍຄັກ. ແຄ່ກິນເຂົ້າເຈົ້າໄປແລ້ວວ່າ ກັບເຂົ້າເຈົ້າຈານໜຶ່ງເດ້ ກັບເຂົ້າ ກັບຕົ້ມ ຈານກໍບ່ວງ. ຈານກໍໜ້ອຍດຽວໜຶ່ງເນາະ ບໍ່ແມ່ນຊິຈານໃຫຍ່ຄືຊຸມບ້ານເຮົາ. ໂອ້ຍ ບ້ານເຮົາ ຈານກໍຈານນ້ອຍໆດຽວໜຶ່ງດອກ ບໍ່ໄດ້ຫຼາຍດອກ. ຕັກກໍໄດ້ສອງຈານ ໂອ້ຍ ກິນບໍ່ເບິດ. ອັນນີ້ມັນຊິເປັນແບບຕັກກໍແບໆໄປເນາະ ເປັນເມັດເປັນເມັດຢູ່. ຍາຍເພິ່ນຢາກຜ່າແຫຼະພີ່ນ້ອງເອີຍ ເພິ່ນເຈັບເນາະ ຜູ້ເຈົ້າໂຕເພິ່ນກໍໄດ້ກຸ້ມມາ ພໍດີ ກໍເລີຍເອົາມາ ພາມາຊະ ມາກວດຊະເດີ ວ່າຢ່າມີໜິ້ວເດີວ່າຊັ້ນ ກວດອອກມາພັດເຫັນໜິ້ວຄືເກົ່າ. ນາງບີກັບເຮົາວ່າຊະເດີ ຢ່າເຫັນໜິ້ວເດີ ໃຫ້ມັນຫຼຸດອອກເດີ ວ່າລາວກິນນ້ຳໝາກພ້າວ. ສະແດງວ່າໝໍໃສ່ ເອົາຄລີນິກບໍ່ຄິດວ່າຈັ່ງຊັ້ນນະ. ເອົ້າ ຂ້ອຍວ່າມັນຊິອອກນຳກິນນ້ຳໝາກພ້າວຫັ້ນເດ້. ກິນນ້ຳໝາກພ້າວຊິເຫັນສົມຫັ້ນເດ້ພີ່ນ້ອງເອີຍ ເຂົາວ່າມັນຊິອອກເນາະ ມັນພັດຍັງຢູ່. ໂອ້ຍ ມັນຍັງຄືເກົ່າຢູ່. ໂອເຄພີ່ນ້ອງ ມີແຕ່ລໍຕິດຕາມຊົມ ເປັນກຳລັງໃຈໃຫ້ແມ່ແກ້ວ ສູ້ໆເດີແມ່ເດີ ສູ້ໆຈາກຄຸນແມ່. ນຶກເຖິງບຸນຄຸນອີ່ພໍ່ອີ່ແມ່ ເທວດົມເທວດາ ເຈົ້າແຜ່ນຄຳເຫຼືອງ ກຸ້ມຫົ້ມກຸ້ມຄອງແມ່ແກ້ວເດີ. ແມ່ແກ້ວຊິເຂົ້າຜ່າຕັດຕອນຕີ 5 ທຸກຄົນ FC ທຸກທ່ານ ຝາກເປັນກຳລັງແຮງໃຈແມ່ແກ້ວເດີ. ຝາກກຳລັງແຮງໃຈຄຸນແມ່